ດຽວເຮົາຈະມາທົດສອບວ່າຊຸດນອນນາເຮົານີ້ໃຊ້ໄດ້ແທ້ບໍ່. ນີ້ເຮົາມີໝໍ້ໄຟ ແລ້ວກະມີສະຫວ່ານ, ສະຫວ່ານນີ້ຮັບໄຟ 220 ນີ້ກິນໄຟ 220 ແລ້ວກະມີດອກໄຟ, ດອກໄຟນີ້ລະແມ່ນ 220 ຄືກັນນີ້ 50 ວັດນີ້ນະ ດອກໄຟນີ້ ແລ້ວກະອິນເວີເຕີ. ດຽວເຮົາຈະມາປະກອບເບິ່ງວ່າມັນໃຊ້ໄດ້ແທ້ບໍ່. ດຽວໄປເບິ່ງນຳກັນ. ບວກ ບວກນີ້ໃສ່ຂົ້ວບວກຂອງໝໍ້ໄຟ ແລ້ວກະລົບໃສ່ຂົ້ວລົບຂອງໝໍ້ໄຟ. ຈາກນັ້ນເຮົາກໍເປີດພາວເວີ ນີ້ ເປີດພາວເວີ ແລ້ວກະ ເດ້ ມັນກະຂຶ້ນລະ ຂຶ້ນ 12 ໂວນ ແລະ ໄຟອອກ 217 ໂວນ 220 AC. ຈາກນັ້ນເຮົາຊິລອງສຽບເບິ່ງເດີ ວ່າດອກໄຟຊິຮຸ່ງບໍ່. ລອງສຽບ ນີ້ ດອກໄຟຮຸ່ງລະ ຮຸ່ງ ຖືວ່າໃຊ້ໄດ້ ໃຊ້ໄດ້ຈິງ ດອກໄຟ. ບັດນີ້ເຮົາຖອດອອກ ບັດນີ້ເຮົາຈະມາລອງສະຫວ່ານເບິ່ງ. ໂຕນີ້ແມ່ນປັກສຽບສະຫວ່ານ ດຽວເຮົາຈະສຽບເບິ່ງ ສຽບ ລອງກົດສະຫວ່ານ ສະຫວ່ານໃຊ້ໄດ້ ຖືວ່າໃຊ້ໄດ້.